ຫຼືວ່າບ້ານໜອງຕັງ ຂຶ້ນກັບເມືອງພູກູດ ແຂວງຊຽງຂວາງ. ຕອນນີ້ຂ້າພະເຈົ້າຢືນຢູ່ແຄມທາງເລກ 7 ຢູ່ໃກ້ກັບບ່ອນຕໍ່ນົກແອ່ນ ຕູບນົກແອ່ນເຂົາເອີ້ນ. ນີ້ເປັນເດີ່ນນົກແອ່ນ ມີນົກຕໍ່ຢູ່ນີ້ເນາະ. ເວລານົກແອ່ນມາ ມັນກໍຈະມາລົງເດີ່ນ ມີຕາຂ່າຍ ເພິ່ນໃສ່ຝຸ່ນໃສ່ຫຍັງລະ. ຖືວ່າເຮັດນານີ້ ຂອບເຂດນີ້ຈະເປັນບ້ານໜອງ ເປັນບ້ານທີ່ວ່າເຮັດນາໄວກວ່າໝູ່ພີ່ນ້ອງແຕ່ລະປີເນາະ ເພາະວ່າເພິ່ນມີນາ. ເດັກນ້ອຍໃນບໍລິເວນນີ້ກໍຈະມີເຫັນລູກປືນພີ່ນ້ອງ ອັນນີ້ນະ ມີລູກປືນທີ່ເສດເຫຼືອຈາກສົງຄາມ ລູກປືນທີ່ບໍ່ທັນແຕກເນາະ. ສະໄໝນັ້ນນີ້ລູກປືນນີ້ເຕັມ ຕອນຍັງນ້ອຍໃນນັ້ນ ປະມານປີ 1992 93 ຄືທ່ານຜູ້ຊົມເຫັນຢູ່ໃນນັ້ນກໍເປັນຖະໜົນເລກ 7 ຈາກນະຄອນຫຼວງວຽງຈັນຫາແຂວງຊຽງຂວາງ ຫຼືເທດສະບານເມືອງແປກ ແຂວງຊຽງຂວາງ ເປັນທາງເລກ 7 ໄປພຸ້ນ ອອກ. ສະບາຍດີ ຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບສະຫວັນບັນນາ. ມື້ນີ້ທີມງານຊ່ອງຢູທູບສະຫວັນບັນນາຈະນຳພາທ່ານຜູ້ຊົມໄປຮັບຊົມທຳມະຊາດເມືອງສຸຍ ຫຼືວ່າບ້ານໜອງຕັງ ຂຶ້ນກັບເມືອງພູກູດ ແຂວງຊຽງຂວາງ. ຕອນນີ້ຂ້າພະເຈົ້າຢືນຢູ່ແຄມທາງເລກ 7 ຢູ່ໃກ້ກັບປ້າຍທາງເຂົ້າບ້ານມາງ ເມືອງພູກູດ ແຂວງຊຽງຂວາງ ພີ່ນ້ອງ. ນີ້ ມື້ນີ້ກໍເປັນວັນທີ 14 ເດືອນ 4 2025 ເປັນມື້ສັງຂານຂຶ້ນປີໃໝ່ລາວປະຈຳປີ 2025 ພີ່ນ້ອງ. ນີ້ທ່ານຜູ້ຊົມເຫັນນີ້ກໍເປັນປ້າຍທາງເຂົ້າບ້ານມາງ ຄືເຫັນນີ້ ເຂົ້າໄປບ້ານມາງ. ປ້າຍນີ້ທີ່ຈິງແລ້ວມັນກໍໃໝ່ງາມແຫຼະ ມັນໃກ້ກັບບວກ ລົດຢຽບຕົມໃສ່ ເພິ່ນອະນາໄມແລ້ວ ເພິ່ນລົດຢຽບຕົມໃສ່. ຄືທ່ານຜູ້ຊົມເຫັນຢູ່ໃນນັ້ນກໍແມ່ນທາງໄປເມືອງແປກ ເທດສະບານເມືອງເອກຂອງແຂວງຊຽງຂວາງ ເມືອງແປກ ທີ່ວ່າຫ່າງຈາກໜອງຕັງໄປພຸ້ນກໍປະມານ 45 ກິໂລແມັດ ພີ່ນ້ອງ. ນີ້ຂ້າພະເຈົ້າຈະຂຶ້ນໄປໂນນພູແລ້ວລົງ ຖ່າຍລົງມາເອົາພາບທຳມະຊາດໜອງຕັງໃຫ້ຜູ້ຊົມ. ພຸ້ນ ທາງນີ້ກໍໄປທາງນະຄອນຫຼວງວຽງຈັນເນາະ ເກືອບ 300 ກິໂລແມັດ ອອກຈາກນີ້ໄປນະຄອນຫຼວງວຽງຈັນ. ນີ້ຄືທ່ານຜູ້ຊົມເຫັນອັນນີ້ ໄປ ຂຶ້ນໄປໂນນພູແລ້ວຈະລົງມາ ພີ່ນ້ອງ. ເບິ່ງຂຶ້ນໄປທາງໃດນີ້ ເບິ່ງທາງຂຶ້ນກ່ອນ ພີ່ນ້ອງ ຂຶ້ນໄດ້ບໍ່ນີ້? ນີ້ ພຸ້ນ ທາງເບື້ອງລຸ່ມພຸ້ນ ພີ່ນ້ອງ. ໃນຈຸດທີ່ທ່ານຜູ້ຊົມເຫັນນັ້ນກໍເປັນເຮືອນພໍ່ແມ່ຂອງຂ້າພະເຈົ້າເອງ ພີ່ນ້ອງ ຢູ່ແຄມທາງເລກ 7 ນີ້ເລີຍ ຄືຈະເຫັນພຸ້ນ ຢູ່ໂນ້ນຫັ້ນເປັນເຮືອນ ພີ່ນ້ອງ. ກ່ອນອື່ນຕ້ອງຂໍຂອບໃຈ FC ນະຮັກທຸກຄົນທີ່ໃຫ້ການສະໜັບສະໜູນຊ່ອງຢູທູບສະຫວັນບັນນາດ້ວຍດີສະເໝີມາເດີທ່ານຜູ້ຊົມ ເພື່ອຈະໄດ້ຮັບຄລິບວິດີໂອໃໝ່ໆມາໃຫ້ທ່ານຜູ້ຊົມໄດ້ຮັບຊົມໃນຕອນຕໍ່ໆໄປ ພີ່ນ້ອງ. ນີ້ ເບິ່ງທຳມະຊາດເມືອງສຸຍ ດອກໄມ້ ດອກໝາກຖົ່ວກາງ ເຂົາເອີ້ນ ຢູ່ທາງຊຽງຂວາງ ທາງບ້ານຂ້າພະເຈົ້າເອີ້ນໝາກຖົ່ວກາງ ທາງແຂວງອື່ນຈະເອີ້ນໝາກຫຍັງ ຂ້າພະເຈົ້າກໍບໍ່ຮູ້. ມາ ໃນປີນີ້ ໃນທີ່ 2025 ອາດຈະມາຫຼິ້ນປີໃໝ່ລາວ ກໍຮູ້ສຶກວ່າຝົນຕົກ ຝົນຕົກຕັ້ງແຕ່ວັນທີ 13 ມາຮອດມື້ນີ້ທີ 14 ກໍຍັງຟ້າບົດ ຝົນຈະຕົກຄືເກົ່າ ພີ່ນ້ອງ. ພຸ້ນ ຖືວ່າແນມເຂົ້າໄປ ຈະເຫັນເຮືອນຜູ້ຄົນທີ່ຕັ້ງຢູ່ແຄມໜອງຕັງ. ຂຶ້ນໄປເທິງກ່ອນ ພີ່ນ້ອງ ໄປເທິງ ໄປລົງມາ ແນມລົງມາ. ພູທີ່ວ່າຂຶ້ນໄປນີ້ກໍເປັນພູສາມເສົ້າ ພູສາມເສົ້າ ພີ່ນ້ອງ. ຄືວ່າຍາມຕອນຂ້າພະເຈົ້າເປັນເດັກນ້ອຍພຸ້ນແຫຼະ ແຕ່ຊຸມປີ 1990 ກວ່າໆ ກໍໄດ້ຂຶ້ນມາເລາະນຳງົວນຳຄວາຍແນວບໍລິເວນນີ້ ພີ່ນ້ອງ. ພຸ້ນ ໂອ້ ກຳລັງຍ່າງຂຶ້ນພີ່ນ້ອງເອີຍ ເມື່ອຍຫອບ ຫອບ ຫອບ ຫອບ. ເປັນທຳມະຊາດທີ່ສວຍງາມ ຖືວ່າທຳມະຊາດເມືອງສຸຍ. ເມື່ອຍລະ ເລີ່ມເມື່ອຍລະ. ພຸ້ນ ຈະຂຶ້ນໄປຮອດສຸດໂນນພູພຸ້ນລະ. ບໍ່ໄດ້ຂຶ້ນພູຫຼາຍປີເຕີບພີ່ນ້ອງເອີຍ. ຂຶ້ນມາໜ້ອຍໜຶ່ງກໍເມື່ອຍ ເມື່ອຍລະນີ້. ໂອ້ ຄືເຫັນນະ ຈະເປັນໜອງຕັງເນາະ ທາງຕົວນີ້ກໍຈະເປັນຜາ ຜາໜອງຕັງ. ຈຸດນີ້ກໍຈະເປັນໜອງເອາະ ຜາໜອງເອາະ. ນີ້ກໍຈະເປັນຜາສູງພີ່ນ້ອງ ນີ້ຜາສູງ ຜາໜອງເອາະ ຜາໜອງຕັງ ໜຶ່ງ ສອງ ສາມຜາ ທີ່ທ່ານຜູ້ຊົມເຫັນຢູ່ໃນນີ້. ນີ້ກໍໜອງຕັງ ໜອງຕັງພີ່ນ້ອງ. ເມື່ອຍ ເມື່ອຍ ຂຶ້ນມາດຽວເມື່ອຍເລີຍພີ່ນ້ອງເອີຍ. ກ່ອນອື່ນຕ້ອງຂໍຂອບໃຈ FC ທັງຝັ່ງໄທ ຝັ່ງລາວ ແລະ ຕ່າງປະເທດ ທີ່ໃຫ້ການສະໜັບສະໜູນຊ່ອງຢູທູບສະຫວັນບ້ານນາດ້ວຍດີສະເໝີມາເດີທ່ານຜູ້ຊົມ ເພື່ອຈະຮັບຄລິບວິດີໂອໃໝ່ໆມາໃຫ້ທ່ານຜູ້ຊົມໄດ້ຮັບຊົມ. ໂອ້ ບໍ່ທັນຮອດໃສ ເມື່ອຍກໍແລ້ວ. ນີ້ ເອົາເປັນຕອນເປັນຕອນໃຫ້. ນີ້ສັງເກດບ້ານໜອງຕັງ ໂອ້ ທຳມະຊາດສີສວຍງາມ ທຳມະຊາດເມືອງສຸຍ. ແທ້ຈິງແລ້ວເມືອງສຸຍນີ້ເປັນຊື່ເມືອງ ແຕ່ວ່າເພິ່ນບໍ່ໄດ້ຕັ້ງເປັນເມືອງທີ່ຂຶ້ນກັບເມືອງພູກູດພີ່ນ້ອງ. ນີ້ທຳມະຊາດເມືອງສຸຍ. ສ່ວນນັ້ນກໍຈະເປັນບ້ານໜອງ ບ້ານໜອງພີ່ນ້ອງ. ແລະກໍເຫັນຢູ່ໃນຈຸດນີ້ເປັນສະໜາມບິນເກົ່າພີ່ນ້ອງ ເປັນສະໜາມບິນເກົ່າ ເດີ່ນຍົນເກົ່າເຂົາເອີ້ນນະ ເດີ່ນຍົນເກົ່າເນາະ. ທີ່ເຫັນຢູ່ນີ້ກໍເປັນໂຮງຮຽນມັດທະຍົມຕອນຕົ້ນຕອນປາຍໜອງຕັງ. ນີ້ເຫັນຂາວໆ ເຫັນພີ່ນ້ອງ. ເດີ່ນນົກແອ່ນ ນົກແອ່ນຕຸ້ງ ຂຶ້ນໄປນີ້ ນີ້ເດີ່ນນົກແອ່ນພີ່ນ້ອງ. ເປັນເດີ່ນ ເປັນເດີ່ນ ເດີ່ນນົກແອ່ນ. ໂອ້ຍ ເປັນຫວັດແລ້ວພີ່ນ້ອງເອີຍ ຂໍໂທດຂໍອະໄພ ສຽງເປັນສຽງເອໂກ້. ບ່ອນຕໍ່ນົກແອ່ນ ຕູບນົກແອ່ນເຂົາເອີ້ນ. ນີ້ເປັນເດີ່ນນົກແອ່ນ ມີນົກຕໍ່ຢູ່ນີ້ເນາະ ເວລານົກແອ່ນມາມັນກໍຈະມາລົງເດີ່ນ ມີຕາຂ່າຍ ຮຸບ ຢູ່ນີ້. ຂຶ້ນມາມຸມສູງກໍຈະເຫັນເປັນພາບທີ່ສວຍງາມ ເຫັນບໍ່? ສັງເກດທົ່ງນາ ນາບາງຕອນເພິ່ນກໍເອົາຝຸ່ນ ໃສ່ຝຸ່ນໄວ້ລະພີ່ນ້ອງ ກະກຽມແລ້ວລະ ໃນຊ່ວງເປັນເດືອນ 5 ເນາະ ຫຼືວ່າເດືອນ 4 ລາວ. ເພິ່ນໃສ່ຝຸ່ນໃສ່ຫຍັງລະ ຖືວ່າເຮັດນານີ້ ຂອບເຂດນີ້ຈະເປັນບ້ານໜອງ ເປັນບ້ານທີ່ວ່າເຮັດນາໄວກວ່າໝູ່ພີ່ນ້ອງແຕ່ລະປີເນາະ ເພາະວ່າເພິ່ນມີນ້ຳມາແຕ່ພຸ້ນ ຍອດພຸ້ນ ບ້ານວັງຄຳ. ຖືວ່ານ້ຳນີ້ມີຕະຫຼອດພີ່ນ້ອງ ຖືວ່າບໍ່ຂາດເລີຍຢູ່ໃນຮ່ອງນີ້ ຖືວ່າສະດວກສະບາຍໃນການເຮັດນາປີ. ສ່ວນມາເບື້ອງນີ້ກໍຈະເປັນບ້ານມາງ ທີ່ຈິງແລ້ວບ້ານມາງຢູ່ພຸ້ນ ຢູ່ຕີນພູພຸ້ນ ຫ່າງຈາກນີ້ໄປກໍ 400 ແມັດນະ. ເມື່ອກ່ອນນີ້ກໍບໍ່ໄດ້ມີເຮືອນຈັກຫຼັງຢູ່ອ້ອມແອ້ມນີ້ ແຕ່ວ່າປະຊາຊົນຢູ່ເຂດນີ້ແມ່ນຍ້າຍມາຈາກບ້ານມາງ ແລະ ຈຳນວນໜຶ່ງກໍມາຈາກບ້ານອື່ນມາຢູ່ ມາຖືວ່າເປັນເຮືອນເຕັມ. ໂດຍລວມແລ້ວສ່ວນຫຼາຍກໍປະຊາຊົນນີ້ຍ້າຍມາຈາກບ້ານເກົ່າບ້ານເດີມທີ່ຢູ່ພຸ້ນແຫຼະ ຕີນພູເໜືອບ້ານເຂົາເອີ້ນເນາະ ຊື່ຕີນພູເໜືອບ້ານທີ່ມີໝອກເຕັມຫັ້ນ. ນີ້ ໂດຍລວມປະມານ 50 ກວ່າຫຼັງຄາເຮືອນເນາະ ເປັນບ້ານໃຫຍ່ຢູ່ໃນຈຸດນີ້. ນີ້ ໜອງຕັງ ນີ້ແຫຼະທຳມະຊາດເມືອງສຸຍ ໃນເນື້ອເພງເພິ່ນແຕ່ງໄວ້ ທຳມະຊາດເມືອງສຸຍກໍຈະເປັນລັກສະນະນີ້. ເປັນວິດີໂອທີ່ວ່າຢາກມືດໆຈັກໜ້ອຍພີ່ນ້ອງເນາະ ກໍປັບແສງເຕັມທີ່ແລ້ວ ເພາະວ່າມື້ນີ້ເປັນຟ້າບົດເດ້. ນີ້ຝົນຍິບຍັບຍິບຍັບລົງມາແລ້ວນີ້ ເປັນມື້ສັງຂານຫຼວງ ໃນປີໃໝ່ລາວປະຈຳປີ 2025 ທີ່ເມືອງພູກູດ ແຂວງຊຽງຂວາງ ພີ່ນ້ອງ. ໃນເມື່ອກ່ອນ ຕອນຂ້າພະເຈົ້າເປັນເດັກນ້ອຍ ໃນບໍລິເວນນີ້ກໍຈະມີເຫັນລູກປືນ ພີ່ນ້ອງ. ອັນນີ້ນະ ມີລູກປືນທີ່ເສດເຫຼືອຈາກສົງຄາມ ລູກປືນທີ່ບໍ່ທັນແຕກເນາະ. ສະໄໝນັ້ນນີ້ລູກປືນນີ້ເຕັມ. ຕອນຍັງນ້ອຍ ໃນນັ້ນປະມານປີ 1992 93 ເປັນເດັກນ້ອຍ ພວກຂ້າກໍເລີຍມາຢູ່ຈຸດນີ້. ສະໄໝນັ້ນບໍ່ໄດ້ມີວິດີໂອຖ່າຍມາໃຫ້ທ່ານຜູ້ຊົມໄດ້ຮັບຊົມເນາະ. ລູກປືນຫຼາຍ ອັນຕະລາຍ ພີ່ນ້ອງ ຖ້າວ່າໄປຫຼິ້ນໄປແກະ ມັນແຕກເນາະ ບາງໜ່ວຍມັນກໍຈະແຕກ ແລ້ວກໍມີຫຼາຍຄົນເສຍຊີວິດຍ້ອນລະເບີດບໍ່ທັນແຕກນະ ຢູ່ທາງນີ້ນະພີ່ນ້ອງ. ພູໜ່ວຍນີ້ຖືວ່າເປັນຖານທີ່ຫຼົບຂອງພວກຈັກກະພັດຝຣັ່ງທີ່ມາຖິ້ມລະເບີດຢູ່ໃນນີ້ລະ. ລະເບີດນີ້ເຕັມເລີຍບໍລິເວນນີ້ເລີຍ ສະໄໝນັ້ນ. ດຽວນີ້ຖືວ່າເພິ່ນກໍໄດ້ມີເກັບທຳລາຍໃນແຕ່ລະປີ. ຄິດເອົາ ໃນປະເທດລາວ 3 ລ້ານໂຕນທີ່ເພິ່ນເອົາລະເບີດມາຖິ້ມໃສ່ນີ້ ເມື່ອກ່ອນ ກໍຊິປະມານນີ້ ຢູ່ໃນໂນນພູໂຕນີ້ເນາະ. ຈະເອົາມຸມ 360 ມາໃຫ້ທ່ານຜູ້ຊົມໄດ້ຮັບຊົມ. ນີ້ ໜອງຕັງ ອ້ອມບ້ານ ບ້ານໜອງ ສະໜາມບິນເກົ່າ. ນີ້ອ້ອມເປັນມຸມ 360 ເປັນພູພຽງຊຽງຂວາງ ພີ່ນ້ອງ. ນີ້ເປັນໂນນພູ ແຕ່ວ່າເຮົາຢູ່ສູງລົງໄປນີ້ເປັນພຽງ ເຂົາເອີ້ນພູພຽງຊຽງຂວາງ. ນີ້ ພົບ 360 ອົງສາ. ຕອນນີ້ກໍຝົນງຽບໆ ງຽບໆ ລົງມາເນີ້ຍ. ວິດີໂອຕອນນີ້ຈະເອົາພາບມຸມສູງມາໃຫ້ທ່ານຜູ້ຊົມໄດ້ຮັບຊົມ, ສ່ວນຕໍ່ໄປຈະເອົາວິດີໂອທີ່ວ່າເລາະແຄມໜອງຕັງພຸ້ນ, ວິດີໂອໃກ້ໆແຄມໜອງມາໃຫ້ທ່ານຜູ້ຊົມໄດ້ຮັບຊົມ ພີ່ນ້ອງ. ນີ້ ບັດນີ້ເອົາບັນຍາກາດພາບມຸມສູງໃຫ້ເບິ່ງກ່ອນ. ຕູບນົກແອ່ນ ນີ້ ເຂົ້າໄປເບິ່ງເປັນຈັ່ງໃດ. ນີ້ ແລະ ຢູ່ນົກແອ່ນ ນົກແອ່ນມານີ້ກໍມີຕາຂ່າຍຮຸບຢູ່ນີ້. ໂອ້ຍ ພີ່ນ້ອງເອີຍ ຝົນຕົກຊ້ຳນີ້ ເຮັດຈັ່ງໃດ ບໍ່ທັນໄດ້ພໍໄດ້ ຝົນຕົກເລີຍ. ໄປເບິ່ງຈຸດນັ້ນ ແລ້ວແນມລົງໄປທາງເບື້ອງລຸ່ມຖະໜົນ 13 ໃຕ້ ພີ່ນ້ອງ. ກ່ອນອື່ນຕ້ອງຂໍຂອບໃຈ FC ໜ້າຮັກທຸກຄົນທີ່ໃຫ້ການສະໜັບສະໜູນຊ່ອງຢູທູບສະຫວັນບັນນາດ້ວຍດີສະເໝີມາເດີທ່ານຜູ້ຊົມ, ເພື່ອຈະໄດ້ຮັບຄລິບວິດີໂອໃໝ່ໆມາໃຫ້ທ່ານຜູ້ຊົມໄດ້ຮັບຊົມໃນຕອນຕໍ່ໆໄປ ພີ່ນ້ອງ. ອັນນີ້ກໍຕົ້ນໝີ່ ຕົ້ນໝີ່ ຄືວ່າຂາຍເປືອກຂອງມັນ ພີ່ນ້ອງ. ເວລາຕົ້ນໃຫຍ່ຂາຍຕົ້ນນີ້ ຄືວ່າຢູ່ທາງບ້ານເພິ່ນເອົາຕົ້ນເນາະ ຕົ້ນໃຫຍ່ເອົາມາເຮັດເສົາເຮືອນ ແຂງແຮງທົນທານດີ ແຕ່ວ່າເປືອກມັນຂາຍເດ້ ພີ່ນ້ອງ. ນີ້ນະ ເປືອກຂອງມັນຂາຍ ຕົ້ນໝີ່. ນີ້ ພໍຍັງໄດ້ເຫັນຊາກນີ້ຈະເປັນບວກບົ່ມເກົ່າ ທີ່ເຫັນນີ້ບວກບົ່ມເກົ່າ ພີ່ນ້ອງ ພໍໄດ້ເຫັນຊາກ. ທີ່ຈິງແລ້ວໃນເມື່ອກ່ອນຈະເຫັນຫຼາຍກວ່ານີ້ ເພາະວ່າມາຍຸກນີ້ເພິ່ນກໍມີການພັດທະນາຂຸດຂຸມ ປັບເດີ່ນຕ່າງໆ ຫຼາຍລະ ຫຼາຍຈຸດຫຼາຍບ່ອນ ແຕ່ວ່າກໍໄດ້ມີການລະມັດລະວັງ ກໍຈະໄດ້ມີການຂຸດຂຸມຕ່າງໆ ກໍ່ສ້າງຢູ່ໃນເຂດທາງເມືອງສຸຍ ຫຼືວ່າເມືອງພູກູດ ແຂວງຊຽງຂວາງນີ້ ກໍໄດ້ມີການກວດລະເບີດທຸກຄັ້ງ ພີ່ນ້ອງ. ນີ້ຕົ້ນແປກ ເບ້ຍຕົ້ນແປກ ພີ່ນ້ອງ ນີ້ ຕົ້ນໄມ້ແປກ ນີ້ແຫຼະຜູ້ຊົມ ນີ້ໃກ້ໆ ເປັນເບ້ຍຂອງມັນ ພີ່ນ້ອງ. ຍ່າງໄປສຸດໂນນຕົວນີ້. ຕອນຍັງນ້ອຍ ຜູ້ຂ້າເອງກໍໄດ້ມາຕໍ່ນົກແອ່ນຢູ່ໃນຈຸດນີ້ຄືກັນ ລະຫວ່າງປີ 1994 95. ຕອນນັ້ນກໍຮຽນຢູ່ມັດທະຍົມຕອນຕົ້ນເນາະ ມາຕໍ່ນົກແອ່ນ. ນີ້ ມາຮອດຈຸດບໍລິເວນນີ້ ພີ່ນ້ອງເອີຍ. ຕໍ່ນົກແອ່ນນີ້ຈະເປັນລະຫວ່າງເດືອນ 8 9 10 11 ປະມານນັ້ນ. ຄືທ່ານຜູ້ຊົມເຫັນຢູ່ໃນນັ້ນກໍເປັນຖະໜົນເລກ 7 ຈາກນະຄອນຫຼວງວຽງຈັນຫາແຂວງຊຽງຂວາງ ຫຼື ເທດສະບານເມືອງແປກ ແຂວງຊຽງຂວາງ ເປັນທາງເລກ 7 ໄປພຸ້ນ. ອອກຈາກນີ້ໄປຮອດເທດສະບານໂພນສະຫວັນ ເມືອງແປກ ແຂວງຊຽງຂວາງ 45 ກິໂລແມັດ ພີ່ນ້ອງ. ອອກຈາກນີ້ ທີ່ເຫັນລົດແລ່ນຢູ່ໃນນີ້ ອອກຈາກຈຸດນີ້ໄປ 45 ກິໂລແມັດ ໄປພຸ້ນ. ໂອ້ຍ ຝົນກໍຕົກ ພີ່ນ້ອງເອີຍ. ຈະເຫັນເປັນພູ ເປັນທົ່ງນາ. ນີ້ ສ່ວນເບື້ອງນີ້ກໍຈະເປັນພູ ແຕ່ກີ້ນີ້ເປັນພູຫົວໂລ້ນໝົດເດ້ນີ້ ເປັນພູຫົວໂລ້ນໝົດ. ມາດຽວນີ້ ມາປີນີ້ຖືວ່າສະພາບແວດລ້ອມປ່ຽນຫຼາຍ ກໍຖືວ່າເປັນຕົ້ນໄມ້ນ້ອຍ ໄມ້ແປກຂຶ້ນເຕັມ. ນີ້ ໂຕນັ້ນຖ້າໝອກບໍ່ຂຶ້ນແນວນີ້ນະ ຈະເຫັນເຕັມ ເປັນພາບທີ່ສວຍງາມຢູ່ໃນຈອມພູ ພູລ້ຳເມືອງ ຫຼືວ່າພູເບິ່ງເມືອງຫັ້ນແຫຼະ ພີ່ນ້ອງ ໂຕນີ້. ໂອ້ ຝົນຕົກຊ້ຳ ພີ່ນ້ອງເອີຍ. ເບິ່ງ ເຂົ້າມາຕູບນີ້ບາດໜຶ່ງກ່ອນ. ນີ້ມີຕັ່ງນັ່ງອີກ. ເປັນຈັ່ງໃດທ່ານຜູ້ຊົມ? ນັ້ນກໍໄດ້ນຳພາທ່ານຜູ້ຊົມຂຶ້ນມາຢູ່ໂນນພູສູງໆ ແລະກໍໄດ້ເອົາພາບທຳມະຊາດຈາກເມືອງພູກູດ ແຂວງຊຽງຂວາງ ເພາະວ່າຈຸດນີ້ນີ້ ກໍເປັນອີກໜຶ່ງຈຸດທີ່ວ່າມີຊື່ສຽງມາດົນນານ ກໍຖືວ່າເປັນເຂດທີ່ໝັ້ນ ຫຼືວ່າເປັນເຂດທີ່ວ່າມີລະເບີດຫຼາຍວ່າຊັ້ນຊະ ລະເບີດຈາກສົງຄາມໃນເມື່ອກ່ອນຫຼາຍໆ ແຕ່ວ່າມາຮອດຍຸກໃໝ່ ຍຸກນີ້ລະເພິ່ນກໍມີການເກັບທຳລາຍໄປໃນແຕ່ລະປີພີ່ນ້ອງ. ແຕ່ວ່າໜ້າເສຍດາຍ ມາມື້ນີ້ຖືວ່າມາປີນີ້ໃນສົງການປີນີ້ມາຫຼິ້ນບ້ານເກີດ ກໍຄືວ່າເປັນປີໜຶ່ງທີ່ວ່າເກືອບ 2 ປີມາເທື່ອໜຶ່ງ ມາປີນີ້ໂຊກບໍ່ດີປານໃດ ຖືວ່າໜ້າຈະບໍ່ໄດ້ຫຼິ້ນມ່ວນພໍເທົ່າໃດ ແລ້ວວ່າເກີດຝົນຕົກພີ່ນ້ອງ ອາກາດມັນໜາວເດ້ນີ້ ຂຶ້ນມາພູນີ້ຖືວ່າໄດ້ຍ່າງມາ ມັນຮ້ອນແດ່ໜ້ອຍໜຶ່ງ ກໍຄືວ່າບໍ່ໜາວປານໃດພີ່ນ້ອງ. ຖ້າວ່ານັ່ງຢູ່ແຕ່ພຸ້ນນີ້ ໂອ້ ອາກາດໜາວແຫຼະ. ເດີ່ນນົກແອ່ນ ຝົນຕົກເດ້ນີ້ ເຢັນເດ້ເອີຍ. ບໍ່ວ່າແຕ່ຍາມໃດ ຖ້າວ່າມາທາງແຂວງຊຽງຂວາງ ໃຫ້ດີທີ່ສຸດໃຫ້ຖືເສື້ອກັນໜາວມານຳ ມັນເອົາແນ່ນອນບໍ່ໄດ້ໃນສະພາບອາກາດໜາວແບບນີ້. ໄປທາງເບື້ອງນີ້ ສະກິນອອກແນວນອກ. ໄປບາດນີ້ຈະໄດ້ລົງກັບໄປເຮືອນກ່ອນນະ ຈະລົງກັບໄປເຮືອນກ່ອນ ເພາະວ່າມັນຝົນຕົກນະ ນີ້ຝົນຕົກ ຄືວ່າໄດ້ພາບແບບມືດໆດຳໆເດ້ພີ່ນ້ອງເອີຍ ມັນຝົນຕົກເດ້. ຖືວ່າເປັນໂນນພູໜຶ່ງທີ່ວ່າເປັນໝາກຫີນ ຫີນອ່ອນ ອັນນີ້ຫີນອ່ອນໆ ຖືວ່າຫີນຕະໝູ. ຖືວ່າເປັນຕົ້ນໄມ້ທີ່ເກີດຂຶ້ນໃນເຂດໜາວ ເຂດອາກາດໜາວ ອາກາດໜາວພີ່ນ້ອງ. ບວກຄວາຍ ບວກຄວາຍພີ່ນ້ອງ ບວກໂຕຄວາຍ. ຖືວ່າເບິ່ງນີ້ຕາມສະພາບ ກົມອຸຕຸນິຍົມແຈ້ງມາວ່າມັນກໍຈະມີ ເພິ່ນແຈ້ງວ່າກໍຈະມີຝົນຕົກທາງພາກເໜືອເກືອບ 60% ແຕ່ຫວ່າງວັນທີ 12 ຮອດທີ 17 ພຸ້ນແຫຼະ. ມື້ນີ້ກໍເປັນວັນທີ 14 ຄືຖືວ່າຢູ່ໃນຊ່ວງເພິ່ນແຈ້ງຈະມີຝົນຕົກແຫຼະ. ເອົາມຸມນີ້ມາອີກ ເບິ່ງໃຫ້ອີກບາດໜຶ່ງພີ່ນ້ອງ. ນີ້ກໍເປັນເຮືອນພໍ່ແມ່ຂອງຂ້າພະເຈົ້າເອງນີ້ ຢູ່ແຄມທາງນີ້ເລີຍ ເຮືອນຫຼັງນີ້ ຫຼັງຄາສີດຳໆນີ້ພີ່ນ້ອງ ຢູ່ແຄມທາງນີ້. ອັນນີ້ກໍເຮືອນໄທບ້ານພີ່ນ້ອງ ເຮືອນພີ່ນ້ອງແຫຼະ ຢູ່ນີ້ນະ ເປັນພີ່ນ້ອງດຽວກັນໝົດພີ່ນ້ອງເອີຍ. ນີ້ພຸ້ນ ໂອ້ຍ ຝົນຕົກມາຊ້ຳໆເນາະ. ວ່າຈະເອົາພາບແບບສວຍງາມ ແດດອອກມາໃຫ້ເບິ່ງ ບັດນີ້ເຈີຝົນຕົກກໍເລີຍເປັນແນວນີ້ພີ່ນ້ອງ. ໄປ ລົງໄປກ່ອນ ຝົນຕົກລະ ຢູ່ດົນຫຼາຍບໍ່ໄດ້ ປຽກ. ເປັນຈັ່ງໃດທ່ານຜູ້ຊົມ ມາວິດີໂອຕອນນີ້ ຂ້າພະເຈົ້າຈະນຳສະເໜີພຽງເທົ່ານີ້. ຕອນຕໍ່ໄປຈະນຳພາທ່ານຜູ້ຊົມໄປຮັບຊົມເບື້ອງຫຼັງຢູ່ພຸ້ນແຫຼະ ເບື້ອງຫຼັງຂ້າພະເຈົ້າເອງເນາະ ຈະເອົາແຄມໜອງຕາງມາໃຫ້ທ່ານຜູ້ຊົມໄດ້ຮັບຊົມ. ຕອນນີ້ຂໍລາກ່ອນ ພົບກັນໃໝ່ຕອນຕໍ່ໄປ. ບາຍບາຍ.